ທຸກຄົນຮູ້ບໍ່ວ່າ DeFi ເນີ້ຍມັນແມ່ນຫຍັງ ແລະ ມັນມີໜ້າທີ່ເຮັດອີ່ຫຍັງ, ມີຂໍ້ດີຂໍ້ເສຍໃນແບບໃດ ແລະ ເປັນຫຍັງເຂົາຈຶ່ງເອີ້ນວ່າ DeFi? ດຽວຄລິບວິດີໂອນີ້ເຮົາມາທຳຄວາມເຂົ້າໃຈກ່ຽວກັບຄຳວ່າ DeFi ນຳກັນເນາະ ວ່າມັນມີຄຸນປະໂຫຍດ ຫຼືວ່າມີຂໍ້ດີແບບໃດເນາະ ສຳລັບ DeFi ນີ້. ສຳລັບ DeFi ເນາະ ມັນຫຍໍ້ມາຈາກ Decentralized Finance ເດີເນາະ ຄືເວົ້າງ່າຍໆເລີຍເນາະ ມັນເປັນລະບົບການເງິນເນາະ ລະບົບທີ່ເຮັດວຽກໃນບລັອກເຊນເທົ່ານັ້ນ ໂດຍທີ່ແບບບໍ່ມີທະນາຄານໃດໆມາເປັນໂຕກາງ ມາເປັນໂຕອີ່ຫຍັງເນາະ ກໍຄືມັນເຮັດວຽກຢູ່ໃນບລັອກເຊນເທົ່ານັ້ນເນາະ ສຳລັບ DeFi ນີ້. ດຽວຈະມາຍົກຕົວຢ່າງໃຫ້ເບິ່ງເດີ ຄືປັດຈຸບັນເນາະ ບໍ່ວ່າທີ່ເຮົາຈະໂອນເງິນ ຫຼືວ່າກູ້ເງິນ ຫຼືວ່າໂອນເງິນຫຍັງຕ່າງໆເນາະ ບໍ່ວ່າຈະໂອນເງິນນີ້ແນ່ນອນຕ້ອງຜ່ານໂຕກາງແມ່ນບໍ່? ກູ້ເງິນນີ້ກໍຕ້ອງຜ່ານລະບົບການເງິນອີ່ຫຍັງຕ່າງໆເນາະ ແຕ່ວ່າ DeFi ເນີ້ຍ ມັນບໍ່ມີໂຕກາງເລີຍທຸກຄົນເນາະ. ດຽວມາຟັງນຳກັນ. ສຳລັບ DeFi ເນີ້ຍ ມັນໃຊ້ Smart Contract ເນາະ ໃນການເຮັດວຽກໃຫ້ອັດຕະໂນມັດເລີຍຢູ່ໃນບລັອກເຊນນີ້. ເວົ້າງ່າຍໆຄືເອົາ Smart Contract ເນີ້ຍແທນຄົນກາງເລີຍເນາະ. ສະນັ້ນ ຄົນທົ່ວໂລກໃນປັດຈຸບັນເນີ້ຍ ໃຊ້ງານເນາະ ຜ່ານກະເປົາເງິນຂອງຄຣິບໂຕ ບໍ່ວ່າຈະເປັນການຝາກຫຼຽນເນາະ ກິນດອກເບ້ຍກໍໄດ້ເນາະ ກູ້ຢືມຄຣິບໂຕກໍໄດ້ຄືກັນເນາະ. ສຳລັບ DeFi ເນີ້ຍ ບໍ່ວ່າຈະເປັນການແລກປ່ຽນຫຼຽນຫຍັງຕ່າງໆ ແລກປ່ຽນຄຣິບໂຕຫຍັງຕ່າງໆ ຢູ່ໃນ DeFi ນີ້ຄືຕອບໂຈດທີ່ສຸດເລີຍ ເພາະວ່າມັນເປັນບລັອກເຊນໃນໂຕນີ້ເນາະ. ສິ່ງທີ່ແຈັກມັກທີ່ສຸດເນາະ ສຳລັບ DeFi ນີ້ ເພາະວ່າມັນບໍ່ມີໂຕກາງທຸກຄົນເນາະ ມັນສະອາດໂປ່ງໃສ ມີຄວາມປອດໄພເນາະ ແລະ ສາມາດໃຊ້ງານໄດ້ທົ່ວໂລກເນາະ ມີຄວາມໂປ່ງໃສໂຕນີ້. ອີກຢ່າງມັນເປີດຢູ່ຕະຫຼອດ 24 ຊົ່ວໂມງອີກທຸກຄົນ. ອັນນີ້ຄືຈຸດເດັ່ນ ແລະ ຈຸດດີຂອງມັນເນາະ ທີ່ວ່າແຈັກມັກທີ່ສຸດເນາະ ສຳລັບ DeFi ນີ້. ແຕ່ວ່າຢ່າລືມເນາະ ທຸກສິ່ງທຸກຢ່າງມັນມີຄວາມສ່ຽງເດີ. ສຳລັບ DeFi ນີ້ ດຽວຈະມາເວົ້າຄວາມສ່ຽງຂອງ DeFi ເດີ. ຄື DeFi ເນີ້ຍ ເຊິ່ງມັນຈະມີຢູ່ແລ້ວເນາະ ລາຄາຫຼຽນຂອງມັນຜັນຜວນເດີ ລາຄາຂອງມັນຜັນຜວນ ແລະ ລະວັງ Smart Contract ຂອງເຮົານີ້ຖືກແຮັກເນາະ. ຖ້າວ່າເຂົາແຮັກຂໍ້ມູນເຮົາ ເວົ້າງ່າຍໆຄື Smart Contract ເຮົານີ້ ເຂົາກໍສາມາດແຮັກຂໍ້ມູນຂອງເຮົາໄດ້ເລີຍ. ແລະ ຄວາມສ່ຽງອີກຢ່າງໜຶ່ງກໍຄື ເວລາເຮົາເຮັດຜິດພາດ ບໍ່ວ່າເຮົາໂອນຜິດ ເຕີມຜິດ ອີ່ຫຍັງ ໂອນຜິດໆນີ້ ບໍ່ສາມາດແກ້ໄຂໄດ້ໂຕນີ້ເນາະ. ຄືນີ້ຄືຄວາມສ່ຽງຂອງ DeFi ເດີທຸກຄົນເດີ ໃຫ້ເຂົ້າໃຈ. ສະນັ້ນຕ້ອງລະມັດລະວັງພວກນີ້ໃນການເຮັດທຸລະກຳ ໃນການເຮັດຫຍັງກໍຕາມ ລະມັດລະວັງຂໍ້ມູນສ່ວນໂຕຂອງເຮົາ ສ່ຳນີ້ກໍພໍແລ້ວທຸກຄົນເນາະ. ເພາະວ່າເວລາເຮົາຜິດພາດບໍ່ ໃນການໂອນຫຼຽນຫຍັງຕ່າງໆ ບໍ່ສາມາດແກ້ໄຂໄດ້ເລີຍໂຕນີ້ເນາະ. ແຕ່ວ່າຄວາມສ່ຽງມັນກໍຄືມັນຈະມີຫຼຽນຜັນຜວນເນາະ ແລ້ວກໍລະວັງຄົນທີ່ຈະມາແຮັກເອົາຂໍ້ມູນເນາະ Smart Contract ເຮົາ. ໂອເຄເນາະ ສະຫຼຸບສັ້ນໆເລີຍ ສຳລັບ DeFi ນີ້ກໍຄືເປັນລະບົບການເງິນທີ່ເຮັດວຽກຢູ່ໃນບລັອກເຊນ ທີ່ສາມາດເຮັດໃຫ້ຄົນເຮົາເນີ້ຍສາມາດຝາກ ຫຼືວ່າກູ້ ຫຼືວ່າແລກປ່ຽນລົງທຶນຫຍັງຕ່າງໆໄດ້ ໂດຍທີ່ວ່າບໍ່ມີທະນາຄານໃດມາເປັນກາງ ແລະ ກໍບໍ່ມີຄົນກາງເນາະ. ແຕ່ວ່າຢ່າລືມ ມັນມາກັບຄວາມສ່ຽງຄືກັນເນາະ ໃຫ້ສຳຄັນລະມັດລະວັງໂຕນີ້ເນາະ. ສຳລັບຄລິບວິດີໂອນີ້ກໍຈະມີປະມານນີ້ເນາະ ເວົ້າຄ່າວໆເນາະ ກ່ຽວກັບ DeFi ມັນກໍບໍ່ໄດ້ມີຫຍັງຫຼາຍເນາະ ກໍຄືສະຫຼຸບງ່າຍໆແຫຼະ ມັນຄືລະບົບການເງິນທີ່ເຮັດວຽກຢູ່ໃນບລັອກເຊນຊື່ໆເນາະ ຄືບລັອກເຊນແຈ້ງໄດ້ເຮັດຄລິບໄປແລ້ວກ່ອນໜ້ານັ້ນເດີທຸກຄົນເດີ. ສຳລັບຄລິບວິດີໂອນີ້ກໍຈະມີປະມານນີ້ ໃຜມັກກໍຢ່າລືມກົດຕິດຕາມ ກົດແຊຄລິບນີ້ໃຫ້ເປັນກຳລັງໃຈເດີທຸກຄົນເດີ. ສຳລັບຄລິບວິດີໂອນີ້ ບາຍບາຍ.